ທຸກຄົນເດ້ ເມຍເພິ່ນ. ກາບທັກທາຍສະບາຍດີ ສະບາຍດີ FC ເບິດສຸຜູ້ສຸຄົນ ບໍ່ວ່າຊິຢູ່ພາຍໃນ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງສາວລານ້ອຍອີກແລ້ວ ທຸກຄົນເອີຍ. ມາພົບມາພໍ້ກັບສາວລານ້ອຍໃນມື້ນີ້ ກໍເປັນຕອນເຊົ້າໆ ກໍບໍ່ເຊົ້າທຸກຄົນ ສວຍໆແດ່ເນາະ ປະມານ 9 ໂມງປາຍແລ້ວທຸກຄົນເອີຍ. ມື້ນີ້ກໍໄດ້ເດີນທາງມາຫາທາງຕູ້ກ້ອນເພິ່ນ ກໍເປັນຄັ້ງທີສອງເນາະທຸກຄົນເນາະ ຄັ້ງທີສອງ ຄັ້ງທີສາມນີ້ແຫຼະທຸກຄົນເອີຍ. ຕອນນີ້ກໍມາຮອດນາເນາະ ຮອດນາຂອງຕູ້ກ້ອນແລ້ວທຸກຄົນເອີຍ. ບໍ່ຮູ້ວ່າທາງຕູ້ເພິ່ນກຳລັງເຮັດຫຍັງເນາະທຸກຄົນເນາະ. ໂອ້ ເພິ່ນຢູ່ເທິງທຸກຄົນເອີຍ ເພິ່ນຍັງບໍ່ທັນໄດ້ລົງມາຊ້ຳເນາະ. ທາງທີມງານຂອງສາວລານ້ອຍກໍຂຶ້ນໄປເທິງພຸ້ນລະທຸກຄົນເອີຍ. ບໍ່ຮູ້ວ່າທາງພໍ່ຕູ້ເພິ່ນເຮັດຫຍັງເນາະ. ໂດຍ ກ່ອນອື່ນກໍຝາກກົດໄລ້ ກົດແຊ ກົດຕິດຕາມເນາະທຸກຄົນເນາະ ເພື່ອໃຫ້ສາວລານ້ອຍໄດ້ມີກຳລັງໃຈໄດ້ເຮັດຄລິບຕໍ່ໆໄປນີ້ເດີ. ຊ່ວງນີ້ກໍບໍ່ໄດ້ຄ່ອຍໄປຫາສາວໂສດທຸກຄົນເດ້ ເພາະວ່າສາວໂສດກໍຄ່ອນຂ້າງວ່າມີຊູ້ມີແຟນກັນເບິດແລ້ວເນາະທຸກຄົນ. ກໍເລີຍວ່າມາຫາທາງຕູ້ກ້ອນເພິ່ນໃຫ້ FC ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນເນາະ. ໂດຍ ກໍໂອເຄເນາະ ທາງສາວລານ້ອຍກໍຊິໄດ້ຂໍອະນຸຍາດເຂົ້າໄປຫາທາງຕູ້ກ້ອນເພິ່ນ ບໍ່ຮູ້ວ່າເພິ່ນເຮັດຫຍັງເນາະ ເຮັດແນວຢູ່ແນວກິນບໍ່ເນາະ. ໂດຍ ໄປທຸກຄົນ ຄືຢູ່ໄຮ່ຢູ່ນາເພິ່ນກໍແບບອາກາດດີໆ ທຸກຄົນເອີຍ ລົມພັດເຢັນ. ສາວນົກ ສະບາຍດີເດີ ສາວນົກເດີ. ສະບາຍດີເດີ. ຖ່າຍແລ້ວແຫຼະຄລິບນະ. ແລ້ວແລ້ວເດ້. ເອົາ ຄືໄວແທ້. ເອົ້າ ເຂົ້າມາຂ້ອຍກໍຖ່າຍໂລດ. ບໍ? ເອີ ເຕີ ມາແລ້ວຂ້ອຍກໍຖ່າຍໂລດໄດ໋. ຕູ້ກ້ອນລາວເຮັດຫຍັງ? ເຮັດມະມ່ວງໂກນ. ບໍ? ເຮັດມະມ່ວງແທນ. ໄປໆ ຂຶ້ນໄປຖ່າຍກ່ອນໄປ. ໂອເຄ ໂອເຄ ຂຶ້ນຫາລາວກ່ອນ ເປັນແນວໃດ? ຂໍອະນຸຍາດຂຶ້ນເຮືອນຂຶ້ນຊານເດີ. ອຸ້ຍ ແມວເຮີ້ຍ ແມວ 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 ແມວ. ຂຶ້ນມາກໍເຈີແມວເລີຍທຸກຄົນເລີຍ. ຂໍຂຶ້ນເຮືອນຂຶ້ນຊານແດ່ເດີຕູ້ເດີ. ຢູ່ໃສ? ວິທີເຮັດມະມ່ວງເຮັດແບບໃດພໍ່ໃຫຍ່ ຕໍ່ໄປນີ້ນະ? ຄັນລະເຮັດແບບໃດຕໍ່ ໄປ? ຄັນລະເຮົາກໍຕົ້ມ. ວ້າ ທີມງານ ນ້ຳຈະແບບນີ້ ນີ້ ນີ້. ເຮົາຄັນອອກ. ຕົ້ມແລ້ວກໍຂ້ຽວບໍ່ພໍ່ໃຫຍ່? ຮະ? ຕົ້ມແລ້ວກໍຂ້ຽວເອົາບໍ່? ຂ້ຽວຈົນມັນໜຽວພຸ້ນແຫຼະ ຈົນມັນ ນີ້ ຕູ້ ນີ້ສະປອນເຊີ M100. ຂອບໃຈ ຫຼາຍໆ ໂອ້ ໂອ້ ໂດຍ ໂດຍ ຂອງອັນນັ້ນໄດ້ຫະ ຂອງບຳລຸງໄດ້ຫະເນາະ. ແມ່ນ ແມ່ນ. ໃຫ້ປະຕູວ່າຊັ້ນ. ຜູ້ໃດຊື້ມານະ? ສາວເມຍບໍ່ຊື້ມາຝາກເພິ່ນ? ແມ່ນໆ ສາວເມຍຊື້ມາຝາກ. ສາວເມຍຄົນງາມ ຊື້ມາຝາກໃຫ້ພໍ່ໃຫຍ່ມີກຳລັງວັງຊາເນາະ. ບໍ່ຊິລັດນີ້ກໍບໍ່ຊິແລກບໍ່ແລ້ວ. ຊ້າໆ ຊ້າໆ. ຂ້ອຍເຮັດນີ້ຂ້ອຍກໍຢ່າດອກ ຊິໃຫ້ອັນເຖົ້ານຳມາຂູດບັດ. ມາເຮັດ ລາວບໍ່ເຄີຍເຮັດ ລາວບໍ່ເຄີຍເຮັດລາວ. ໄປບອກລາວ. ໄດ້ໜ້າທີ່ການເຮັດ. ວິທີເຮັດ ຄືວ່າລາວບໍ່ເຄີຍເຮັດເນາະ. ກໍບໍ່ວ່າໃຜແຫຼະ ຄັນບໍ່ເຄີຍແລ້ວມັນກໍ ຕ້ອງຮຽນແມ່ນບໍ່? ມັນກໍ ມີຜູ້ສອນແລ້ວກໍຕ້ອງຮຽນເນາະ. ມັນກໍແບບວ່າເຮົາອັນຮຽນໜັງສືນີ້ແຫຼະເນາະ. ແມ່ນໆ ບໍ່ມີຄູມີອາຈານມັນບໍ່ໄດ້ເປັນໄດ໋. ຂ້ອຍນັ້ນ ໂດຍ ຂ້ອຍບໍ່ໄດ້ຂາດຈັກໂຕໄດ໋ອັນນັ້ນໄດ໋. ຢ້ານໝູ່ເຈົ້າເນາະຊິບໍ່ຈັກນຳຂ້ອຍ ຄັນຂ້ອຍຂຽນໃຫ້ເບິ່ງ. ມຶນຕຶບເລີຍຕູ້. ໝາກມ່ວງນີ້ມັນຕົກ ຫຼົ່ນເລື້ອຍເນາະ. ຫຼົ່ນບໍ່ເວົ້າກາງຄືນນັ້ນ ເວລາລົມມານີ້ແຮງ. ຂ້ອຍບໍ່ໄດ້ເອົາດຽວນີ້ນະ ມະແລງນີ້ເອົາແລ້ວ ມະແລງນີ້. ງົວກິນຕູ້ເອີຍ ງົວເຈົ້າ ງົວຕົວເອງຫັ້ນແຫຼະ. ແລ້ວຢູ່ງົວຕົວເອງເນາະ. ເວລາມັນ ຄ່ຳມາ ແຕ່ຂ້າໝາກມ່ວງສຸກນີ້ບໍ່ໄດ້ເມືອຈັກເທື່ອ ແຕ່ເກົ່າເມືອບ້ານພຸ້ນ. ບໍ່ ງົວນັ້ນໃດ໋ ເມືອ ມະແລງໄດ້ໄປໄລ່ເອົາ ດຽວນີ້ບໍ່ ມັນຢູ່ກິນໝາກມ່ວງ. ແມ່ນຢູ່ ມັນຮູ້ຈັກຄືກັນເນາະ ສັດກໍດີ. ນີ້ຂອງແຊບຢູ່ນີ້ນະ. ປີລະເທື່ອນະ ເອົານຳ ໃນມັນກ້ອງຢູ່ນະຫັ້ນ. ເມຍຂ້ອຍເກັບເມຍນະນັ້ນ. ຊິເອົາໄປປູກລາວ ປູກໂລດ. ໄມ້ ໄມ້ ຕູ້ ຂໍອະນຸຍາດເອົາໄມ້ແດ່. ຂໍອະນຸຍາດເດີ. ເຫັນບໍ່ ໝາກກະໂລງໃຫຍ່ມັນຕົງງົວຂ້ອຍແລ້ວ ຢູ່ກິນໝາກມ່ວງນີ້ ຊິແລ້ວແລ້ວເນາະ. ໂຕ ສີສັນ ໂອ້ ພໍ່ຕູ້ ເລື່ອງໜ້າກິນຂະໜາດ. ອະນຸຍາດຖາມຈັກໜ່ອຍພໍ່ຕູ້. ຖາມໂລດນະ. ຜູ້ນີ້ນີ້ຜູ້ທີເທົ່າໃດ? ເມຍນີ້ 17. ຜູ້ທີ 17. ແມ່ນ. ໂອ້ 17 ຄົນ ໃຊ້ເວລາລົມກັນສຶກສາກັບເພິ່ນນີ້ດົນເຕີບບໍ່? ລາວນີ້ເປັນຊຸດທ້າຍ ສຸດທ້າຍ ໂອ້ ທີ 17 ນີ້ແຫຼະຮັບ ຄົນສຸດທ້າຍ. ຟັງເບິ່ງ ຟັງເບິ່ງລາວບໍ່? ຍັງຟັງເບິ່ງຢູ່ ຟັງເບິ່ງເມຍ ຜົວລາວນັ້ນກິນຢາມ້າ. ໂອ້ ເຕະຈົນແຂ້ວຫັກໄດ້ຫັ້ນ. ແມ່ນຢູ່ບໍ່? ແຂ້ວຫັກເລັບໜຶ່ງ. ລາວຄົນບ້ານໃດວະຕູ້? ຮະ? ລາວຄົນບ້ານໃດ? ຄົນບ້ານໄປສັງນີ້ນະ ທິດວິລະນີ້. ໂອ້ ເມືອງນະ ເມືອງວິລະ ແຖວເມືອງວິລະພຸ້ນ. ເມືອງວິລະ ເມືອງ. ໂອ້ ເຈົ້າກໍຮູ້ຈັກຜູ້ສາວໄກອີ່ຫຼີຊະ. ມັນບໍ່ແມ່ນນະ ຂ້ອຍ ອັນໂທລະສັບນີ້ແຫຼະ. ໂອ້ ຮູ້ຈັກທາງໂທລະສັບ. ບາດນີ້ລະ ເບື້ອງໜຶ່ງກໍໂທລະສັບ ອັນເບື້ອງສອງກໍມີຜູ້ເວົ້າໃຫ້ຂ້ອຍ. ໂອ້ຍ ຜູ້ຕິດຕໍ່ໃຫ້ ຄົນວິລະຫັ້ນລະ. ແລ້ວຂ້ອຍໄປຫາເຂົາເທື່ອໜຶ່ງແລ້ວກໍບໍ່ແລນີ້ເດ້. ໄປນອນຢູ່ໃນເຮືອນເຂົາຫັ້ນເທື່ອໜຶ່ງແຫຼະ. ໂອ້ ໄປເບິ່ງແລ້ວຂ້ອຍບັດອີນັ້ນນຳ ເພິ່ນວ່າຖ້ານ້ອງເຂີຍມາຊະກ່ອນ ຈັ່ງໃຫ້ໄປຂໍນະ. ແລ້ວຂ້ອຍໄປຖ້າບໍ່ໄດ້ ຂ້ອຍມັນຄົນໃຈຮ້ອນຄືກັນກັບນີ້. ເຫັນບໍ່ ມື້ນັ້ນຂ້ອຍເອົາ ຂ້ອຍໄປມື້ເຊົ້າມາແລງ ຂ້ອຍເອົາມາໂລດ ມັນຈຶ່ງຖືກໃຈຂ້ອຍ. ໄປລົມມື້ດຽວນີ້ບໍ່ນີ້? ບໍ່ ລົມກັນນະ ລົມມາຕັ້ງແຕ່ກ່ອນ ລົມໂທລະສັບ. ບັດນີ້ມື້ໄປເອົານະ ໄປມື້ນັ້ນກໍເອົາມາໂລດ. ໄປກັບເລີຍ. ໂອ້ ໄປເອົາປະຂໍມາໂລດ. ຂອງຄ່າດອງມາຫຍັງກໍເວົ້າກັນກັບເມຍແລ້ວເດ້. ລົມໂທລະສັບແລ້ວ ລົມກັນ ຖາມແມ່ເຖົ້າແລ້ວ ໄປແລ້ວກໍນັບໃຫ້ແມ່ເຖົ້າໂລດເງິນກໍດີ. ແມ່ເຖົ້າກໍມາສົ່ງເລີຍ ຫາກໍເມື່ອວານນີ້. ແພງບໍ່ຄ່າດອງເພິ່ນນີ້ ແພງຢູ່ບໍ່? ແພງໃດ ແພງຫາກເຮົາຂໍໄດ້. ໂອ້ ສົມມຸດເຮົາບໍ່ມີເນາະ ເຮົາບໍ່ທັນມີທັນໄດ້ແລ້ວກໍຂໍໄປ. ອະນຸຍາດ ຄືສາຍຄໍຄຳເສັ້ນບັກໃຫຍ່ນີ້ ຄ່າດອງບໍ່ນີ້? ໃສ່ຢູ່ຄໍເພິ່ນ. ເອີ. ໂອ້ ທາງວ່າເສືອມັນສັງເກດເນາະ. ເອົາໄປບັດນີ້ລົງລ່າງບັດນີ້. ໂດຍ ໂອເຄ ເປັນເທື່ອທຳອິດ ລົງລ່າງໄດ້ເນາະ. ໂອເຄ ທຸກຄົນລົງມາຖ້າເພິ່ນ ລົງມາຖ້າທາງຕຸກອນເພິ່ນລົງມາເນາະ. ໂອ້ ເພາະວ່າຢູ່ເທິງມັນຮ້ອນ ມັນອຶດອັດທຸກຄົນເດ້. ທາງທີມງານເຮົາກໍ ໂອ້ ຫຼາຍຄົນແຮງອະດິ ຜູ້ ແຕ່ລະຄົນ. ຜູ້ເອີຍ ທຸກຄົນເດ້ ເມຍເພິ່ນ. ນ້ຳເພິ່ນບໍ່? ເພິ່ນບໍ່ມານັ່ງນຳກັນເດ້ທຸກຄົນ ເພິ່ນອາຍ. ມາເຊົ້ານີ້ລາວປັດ ລາວເຮັດໃຫ້ເຈົ້າຈັ່ງຢູ່ໄດ້ ເອົາກັນຢູ່ໄດ້ແລ້ວ. ຂ້ອຍບໍ່ໄດ້ຢູ່ໃນຕະຫຼາງ ຂ້ອຍຢູ່ເທິງເຮືອນພຸ້ນ. ໂດຍ ໂດຍ ຈັ່ງພໍຈັ່ງບໍ່ມີຂີ້ງົວເນາະໂຕ. ມາວານນີ້ມີຂີ້ງົວເຕັມຢູ່. ເອີ ມາວັນນີ້ກ້ຽງເບິດບັດນີ້. ລາວປັດ ລາວຈູດ. ເອີ ແນວນີ້ແຫຼະມີເມຍເນາະ. ຢູ່ອັນນີ້ກໍຢູ່ໄດ້ເນາະລາວ. ເອົ້າ ເນາະ ເອົາໄປຊັກແຕ່ໃນຕະຫຼາງ ເທິງເຮືອນຂ້ອຍກໍລົມແຕ່ກະໂຕຂ້ອຍໄປຊື່ໆ. ລາວມາລາວກໍປັດ ລາວກໍໄປນີ້ແຫຼະ ຈັກເຮັດແນວໃດ. ໂດຍ ໂດຍ ມີແມ່ຍິງເນາະ. ແມ່ນໆ. ເອີ ແມ່ຄົວເຮົາບໍ່ມີແລ້ວກໍຢູ່ຕາມມັນປະເພນີເຮົາມີຫັ້ນແຫຼະ. ໂດຍ. ເຮັດໄດ້ຊັ້ນ ແຕ່ໝູ່ມາເຫັນກໍເວົ້າໄດ໋ ຜູ້ລາງຄົນກໍຊິເວົ້າໄດ້ກັບຂ້ອຍ. ເວົ້າແນວໃດກໍ ໂອ້ຍ ຢູ່ກໍຢູ່ໄປຊື່ໆ ເຂົາຊິວ່າຫັ້ນແຫຼະ. ໂດຍ. ມັນໄດ້ຫຍັງ ມື້ນີ້ແມ່ນບໍ່? ຊິໄດ້ຢູ່ໃນເຮືອນນີ້ເປັນປົກກະຕິຊະ. ງົວຢາກເຂົ້າສວນເນາະ. ບໍ່ ມັນຢາກກິນໝາກອັນນີ້ແຫຼະ ໝາກມ່ວງນີ້. ຂຶ້ນມາ ຢາກຂຶ້ນມາກິນໝາກມ່ວງ. ຕາລາງ ນັ້ນແຫຼະ ເນາະ ອັນນີ້ກໍໄດ້ ມາອຸກຢູ່ໃນນີ້ນະ. ເປັນແນວໃດຕຸ ຄືວ່າອຸກ? ເອົາອຸກກໍແລ້ວຫັ້ນ ເຮັດມັນລົງເລີຍ ສາຍຟ້ານັ້ນ ຈະວ່າເຮັດແນວໃດ? ເຮັດແນວໃດ ຕິດຕໍ່ຊ່າງເພິ່ນລະບໍ່? ເອີ ຕິດຕໍ່ແລ້ວ ຍັງ ເຂົາຍັງຝັງທໍ່ລົງໄປໃຫ້ນາເຂົາ. ເອີ ແຕ່ວ່າ ອັນເຂົາຈ້າງອັນຝັງທໍ່ນີ້ລົງໄປແລ້ວແບ່ງໃສ່ໃຫ້ນາ ແບ່ງຫັ້ນແບ່ງນີ້ນະ. ໂດຍ ນ້ຳຂຸ່ນເຂົານັ້ນ. ຈັ່ງຊັ້ນດອກ ບ່ອນເຂົາໄປເຮັດນັ້ນ. ໂດຍ ຈົນຮອດ ໂອ້ ຊຸດນາເຂົານະ ຈັກເທົ່າໃດອັນ ເຂົາທໍ່ເຂົາແບ່ງໄປນະ. ປະຕູ ຕັ້ງແຕ່ເອົາກັນມານີ້ກໍເຄີຍພາເມຍມາຈອບບ້ານຈອບເມືອງຢູ່ບໍ່? ຄືໄປໄດ້ ເອົາ ຫາກໍມາສາມຄືນນີ້. ຫາກໍມາໄດ້ສາມຄືນນີ້. ເອີ ສາມຄືນໄດ້ເມຍນີ້ໄດ້. ໂອ້ ຜູ້ທີ 17. ເອີ ຄິດໃນໃຈວ່າ ເອົາມາເຫິງ ສຸດທ້າຍແລ້ວເນາະ ສາມຄືນນີ້ໄດ໋ ແມ່ເຖົ້າມານອນນຳນີ້ສອງຄືນແຫຼະ. ເພິ່ນເມືອວານນີ້ແຫຼະກະ ລາວກໍນອນຄົນດຽວນີ້ຜູ້ນີ້. ແບບວ່າກ່ອນຈະເອົາກັນນີ້ ເພິ່ນກໍເຄີຍມາເບິ່ງເຮືອນເບິ່ງ ບໍ່ ບໍ່ ບໍ່ໄດ້ເຫັນຈັກເທື່ອ. ໂອ້. ລົມກັນສາມມື້ໃນໂທລະສັບ ໂທລະສັບອັນນີ້ແຫຼະ ແລ້ວເຂົາເວົ້າໃຫ້ ເຂົາວ່າເອົາບໍ່ເມຍ ເຂົາວ່າເອົາ ມັນເປັນແນວໃດເຮີ້ຍ ຄົນເປັນແນວໃດ ເຂົາກໍບອກຄົນໃນນັ້ນ ແຕ່ມາເບິ່ງຊະກ່ອນ ເຂົາວ່າຄັນມັກກໍເອົາ ຄັນວ່າບໍ່ມັກບໍ່ຫຍັງກໍຢ່າກັນ ເຂົາວ່າຊີ້ນະ. ໂອ້. ໂດຍ. ໄປແລ້ວເຂົາກໍພາໄປເບິ່ງບາດນີ້ ເຮືອນລາວກໍນ້ອຍໆໜຶ່ງດອກ ທີ່ຊ່ຳມັນລື່ນອັນນີ້ຈັກໜ້ອຍນະ. ຊ່ຳລື່ນນີ້ສັກໜ້ອຍບໍ່ຕູ້? ລື່ນຈັກໜ້ອຍ. ເອີ. ເຄີຍກໍບໍ່ມີຫຍັງ ກໍເອົາ ບໍ່ ຫົວກະໄດກໍຂັ້ນດຽວ. ລາວຢຽບຫົວກະໄດກໍຍ່າງຂຶ້ນເຮືອນໂລດ. ຖາມລາວວ່າໃຜເຮັດ ຈ້າງລາວວ່າ ຈ້າງເຂົາລ້ານໜຶ່ງ ກໍຄິດເບິ່ງລ້ານໜຶ່ງຫັ້ນແຫຼະ. ໂອ້ ຕອນລົມກັນສາມມື້ນີ້ ໂທນີ້ບໍ່ເຄີຍເຫັນໜ້າກັນ? ບໍ່. ເຫັນໜ້າກັນມື້ໄປແລ້ວກໍເອົາມາເລີຍ? ເອົາມາເລີຍ. ໂອ້ ໄປແລ້ວເຂົາຖາມວ່າມັກບໍ່? ຖາມຂ້ອຍ ຂ້ອຍກໍເບິ່ງເລີຍ ຍ່າງເບິ່ງດູ ຂ້ອຍວ່າ ລາວກໍຍ່າງໄປ ຢ້ານວ່າເດັກເຈົ້າເຮັດເອົາເນາະ. ມາຫົວໃຫ້ຂ້ອຍເບິ່ງດູ ລາວກໍ ເອົາ ຢາກເຮັດແນວໃດລາວ ເທິງຫົວເທິງອັນນັ້ນ ເອົາ ຢາກໃຫ້ເຈົ້າຫົວ ມັນລະເສື້ອຫົວບໍ່ເປັນ ກໍມີແຕ່ຮ້າຍກໍບໍ່ໄດ້ແລ້ວ. ເຂົາກໍວ່າ ໂອ້ ເບິ່ງຄັກອີ່ຫຼີເຂົາ ຢາກເບິ່ງລາວຍິ້ມນຳ. ເວົ້າກັນໄປກັນມາ ເອົາໄດ້ບໍ່? ຂ້ອຍເອົາໄດ້ຢູ່ ຖາມລາວດູ ລາວນະບໍ່ເອົາຫຍັງ ລາວວ່າຂ້ອຍເອົາຢູ່ແລ້ວ. ຄັນຜູ້ໜຸ່ມນີ້ຂ້ອຍບໍ່ເອົາ ລາວວ່າ ຂ້ອຍເອົາຜ່ານມາແລ້ວ ບໍ່ເປັນແນວໃດໃຫ້. ຈັກປີພໍ່ຕູ້ເມຍເພິ່ນ? ຮະ? ຈັກປີເມຍເພິ່ນ? 26. 26. ລື່ນກັນຈັກປີພໍ່ຕູ້? ເອົາໂຍ ຂ້ອຍກໍ 60 ປາຍ ມັນກໍລື່ນຫຼາຍປີ. ໂອ້ ເປັນ 30-40 ປີພຸ້ນລະ. 30 ປາຍປີ. ສ່ຳລູກເນາະ. ສ່ຳລູກ. ແຕ່ໄປໃນຕະຫຼາດວານນີ້ເນາະ ອອກມາໃນຕະຫຼາດແດງນັ້ນ ຈັກຢາກຊື້ຫຍັງກໍ ວັນນີ້ລະ ລາວນະບໍ່ເອົານະ ແນ່ ລູກບໍ່ເອົາເຂົາວ່າ. ໂອ້. ລາວເລີຍວ່າ ບໍ່ແມ່ນລູກເດ້ ລາວວ່າ ຂ້ອຍເປັນແມ່ລາວໄດ໋ ວ່າຊັ້ນນະ. ອ້າວ ເວົ້າອີ່ຫຼີບໍ່ເອົາກໍບໍ່ເວົ້າ. ຄັນວ່າລູກໃຜຊິຫານເວົ້າເຂົາ ເອົາແລ້ວງົວຕົວນີ້ ເບິ່ງ ອອກໄປ ອອກໄປ ເບິ່ງ ນີ້ນະ ອັນນີ້ລະ ລາວຍັງແກ່ເລີຍໄດ໋ ອັນນີ້ຍັງວ່າແກ່ແລ້ວ 20 ປາຍ ອັນຜູ້ 16 ຫັ້ນເດ້ 16 17 ນັ້ນ ຜູ້ອຸ້ມລູກເມືອ ອັນນີ້ກໍ 17 ປີ ເມືອ. ດຽວນີ້ຫາກໍໄດ້ 20 ອາຍຸຜູ້ນັ້ນໄດ້ 20 ປີ ຍັງຫຼຸດຜູ້ນີ້ຢູ່ ອາຍຸເຊຕະມ່ວງນີ້ ບ້ານນາທົ່ມນີ້ 17. ໂອ້ ອັນ 16 ປີ. ເມຍນະ 17 ຄົນນີ້ຢູ່ໃນແຂວງສະຫວັນເຮົານີ້ເບິດເນາະ ຫຼືວ່າຕ່າງແຂວງກໍມີບໍ່? ແຂວງສາລະວັນ. ໂອ້ ແຂວງສາລະວັນ ແຂວງອັດຕະປື. ອັດຕະປື. ແຂວງແຕ່ນັ້ນ. ເມືອງກໍຕ່າງເມືອງເດ້. ແຂວງສະຫວັນ. ໃນແຂວງສະຫວັນນີ້ເບິ່ງເດີນີ້. ຈັກບ້ານໃນແຂວງສະຫວັນນີ້ພໍ່ໃຫຍ່? ຈັ່ງວ່າຊິນັບເບິ່ງມີຈັກຄົນ. ເອົານັບເບິ່ງດູ. ໜຶ່ງ ສອງ ໜຶ່ງນາ ໜຶ່ງໂນນມ່ວງ ສອງໂນນຮັງ ສາມກຸດແຂ ສີ່ບ້ານແມດ ຫ້າພັງເຮງ ຫ້າພັງເຮງ ຫົກ ອັນຫຍັງ ບ້ານຊົງເປືອຍ ອັນຫຼັງຊົງເປືອຍນະ ເຈັດ ອັນບ້ານກາງ ບ້ານກາງໂພນງາມນີ້. ໂອ້. ແປດຜູ້ນີ້ແຫຼະ ແຂວງສະຫວັນນີ້ແປດຄົນ. ເອົາ ບ້ານເມຍເນາະນີ້ເນາະ. ບ້ານອັນຫຼັກ 26 ນີ້. ເອີໆ ຍັງຫຼັກ 26 ນີ້ ເກົ້າ. ຈົນບໍ່ຈື່ບ້ານເມຍເລີຍເນາະ. ເກົ້າ ຜູ້ນີ້ເກົ້າ ຜູ້ນີ້ໃນແຂວງສະຫວັນນີ້. ແຂວງສະຫວັນນີ້ມີເກົ້າຄົນ. ເກົ້າຄົນ. ໃນແຂວງສະຫວັນມີຢູ່ເກົ້າ. ເບິ່ງເດີ ແມ່ນບໍ່ ເກົ້າຄົນກ່ອນ. ນະ ເບິ່ງໃໝ່ ຢ່າລືມ. ຄືໄດ້ແຕ່ລະຄົນມາເປັນເມຍນີ້ ລົມເອງບໍ່ພໍ່ຕູ້ ຫຼືວ່າມີຜູ້ຕິດຕໍ່ໃຫ້ນຳບໍ່? ຄືໄປໄດ້ ອັນລົມເອງໄດ້ແຕ່ກ່ອນມານະ. ແຕ່ກີ້ນີ້ ຜູ້ນີ້ແຫຼະເຂົາຕິດຕໍ່ໃຫ້. ມີແຕ່ຜູ້ນີ້ ຜູ້ ມີແຕ່ຜູ້ດຽວນີ້ ຕິດຕໍ່ໃຫ້ ມີຄົນຕິດຕໍ່ໃຫ້. ເຂົາຕິດຕໍ່ ແຕ່ກີ້ນັ້ນ ຄັນຂ້ອຍໂທໄປໃສ່ ເຂົາຮັບໂທລະສັບແລ້ວ ຂ້ອຍມີເຄື່ອງຂ້ອຍໃສ່ນີ້ ເວົ້ານຳນີ້ມັນບໍ່ຢູ່ໂລດ. ໂອ້. ມານຳໂລດຊັ້ນນະ. ແບບມີບໍ່ ແບບລົມແລ້ວຜູ້ສາວບໍ່ມັກກໍມີບໍ່? ບໍ່ມີໃດ. ຄັນລົມຜູ້ໃດນີ້ແມ່ນຕິດຕ້ອຍເລີຍ. ຄັນຮ້າງຄັນຂໍມີ. ໂອ້. ຮ້າງຄັນຂໍເລີຍ ໃນບ້ານນີ້ ໄປກັບທິນອ່ອງນີ້ ຮ້າງຈົນຂໍ ຈົນວ່າເອົາເງິນເອົາຄຳເຊັ່ງກັນເບິດແຫຼະ. ເຂົາຄາໃນບ່ອນນັ້ນວ່າ ຂ້ອຍເວົ້າເຄື່ອງສີເຮືອນຂ້ອຍນີ້ ອັນຮີດຫັ້ນເດ້. ໂອ້. ສາດສີນີ້ ໝອນນີ້ກໍສີ ເສື່ອສີ ແພສີ ສິ້ນສີ ເຄື່ອງສາດສີ ອີນັ້ນໂລດ ຄາຂ້ອຍວ່າ ເອີ ຄັນວ່າເຈົ້າຕົກລົງກັບຂ້ອຍ ກໍບໍ່ແມ່ນຊິໃຫ້ເຈົ້າເຮັດດອກ ເມືອກັບລູກຫຼານເຮັດນຳກັນ. ງິ້ວຂ້ອຍມີແລ້ວ ບໍ່ໄດ້ ລາວວ່າ ຂ້ອຍເຮັດບໍ່ເປັນ. ເວົ້າເບື້ອງໜຶ່ງກໍມັນບໍ່ຢາກໄດ້ແດ່ ກໍປານນີ້ ຂ້ອຍກໍບໍ່ໄດ້ນະ ຂອງວ່າໄປກັບທິນອ່ອງນີ້ ເງິນກໍເອົາໃຫ້ແຫຼະ 15 ລ້ານ ເງິນຄ່າດອງ ເງິນຄ່າດອງ. ບັດນີ້ຄຳ 2 ສະຫຼຶງກໍຈະ ແປວ່າເງິນ 30 ລ້ານນະ ອັນປັນເຄິ່ງນະ ແປວ່າທອດກັນ ຂ້ອຍທອດເຄິ່ງ ແຕ່ລະອັນນະນະ. ບາດນີ້ຈັ່ງວ່າ ລາວເວົ້າແນວນັ້ນ ຂ້ອຍກໍເລີຍ ຢ່າແລ້ວວ່າ ຂ້ອຍເສຍ 5 ລ້ານ 8 ແສນໄປພຸ້ນນະ. ໂອ້ ເສຍເງິນນັ້ນ ຊື້ແບ້ໂຕໜຶ່ງ ກໍບໍ່ໄດ້ກິນພໍຄຳໄດ້ແບ້. ໂອ້ ຊື້ແບ້ໃຫ້ທາງຝ່າຍຜູ້ສາວ. ແບ້ທີ່ມາຂໍຫັ້ນແຫຼະ. ໂອ້ ກໍເລີຍບໍ່ໄດ້ກິນເນື້ອປາເລີຍ. ສ່ຳກັນກັບໄປເບົາແຫຼນີ້ ໄປແລ້ວກໍຊື້ໄກ່ 15 ພັນນະ ເວົ້າກັນໄປກັນມາແຫຼະ. ແສນຫ້າ 15 ພັນ ແສນຫ້າເນາະ. ໂຕໜຶ່ງແສນຫ້າ ແມ່ນແຫຼະ ບໍ່ແມ່ນ 15 ນະ ແສນຫ້າ ຄືຊິມາຖືກເດ້. ແສນຫ້າ ຊື້ໄກ່ ຊື້ມາແລ້ວກໍຕົ້ມ ແລ້ວກໍເວົ້າ ມັນບໍ່ເຂົ້າກັນແລ້ວ ຜູ້ພາໄປມັນເມືອ ແລ້ວບໍ່ກິນຕົ້ມໄກ່ ເມືອຮອດເຮືອນນັ້ນມັນ ໄກ່ໂຕແສນຫ້າບໍ່ໄດ້ກິນຊ້ຳ. ບໍ່ ບັດນີ້ລະໂທມາ ເຈົ້າຊ້ຳລະເມືອແລ້ວ ໄກ່ບໍ່ທັນສຸກ ຢ່າແລ້ວ ບໍ່ກິນດອກ. ຢ່າເລີຍ ມາເລີຍ. ບັດມາຮອດບ້ານແລ້ວ ບັດໂທມາວ່າ ເປັນຈັ່ງໃດ ເຈົ້າມື້ໃດຊິຂຶ້ນມາຂໍອີກ ຢ່າແລ້ວວ່າ ໄດ້ເຈົ້າ. ໂອ້ ຖືວ່າເອົາເລື່ອງຫາຄູ່ຄອງຊີວິດນີ້ກ່ອນ ໄປໄກເຕີບເນາະ ປະຕູເນາະ ໄປຫຼາຍບ້ານເຕີບ ທີ່ຜ່ານມານີ້. ໂຢ ຂ້ອຍບໍ່ໄດ້ເອົາຈັກເທື່ອເດ້ ໃນບ້ານໃກ້ເລີຍ. ໂອ້ ກໍມີຢູ່ຜູ້ຢາກໄດ້ຂ້ອຍ ຫາຂ້ອຍບໍ່ເອົາ. ຢູ່ບ້ານນີ້ກໍມີ ເຂົາໃຫ້ໄປສູ່. ບໍ່ໄປບໍ່ເອົາເນາະ. ບໍ່ເອົາ ບໍ່ຖືກໃຈ. ບ້ານໂພນ ບ້ານກິບ້ານີ້ກໍມີ. ຄັນບໍ່ມັກຂ້ອຍກໍບໍ່ເອົາຄືກັນແຫຼະ ເວົ້າແນວບໍ່ມັກເນາະ. ອັນນີ້ນັ້ນໄປເບິ່ງແລ້ວ ເຂົາວ່າເອົາໄດ້ບໍ່ ເຂົາເອົາໄດ້ລະຢ່າ ຖາມມັນກໍວ່າທຳມະດາແຫຼະ ລາວກໍວ່າເອົາໄດ້. ຄືກັນກັບມານີ້ແຫຼະນີ້ ແຕ່ແມ່ເຖົ້າຍັງນີ້ບໍ່ທັນເມືອນີ້ ຂ້ອຍກໍບໍ່ໄດ້ຖາມ ຂ້ອຍຖາມຄືນນີ້ ເປັນແນວໃດເຈົ້າເອົາກັບຂ້ອຍ ເຈົ້າຊິຢູ່ໄດ້ບໍ່ ຫຼືວ່າຊິເມືອ ບໍ່ເມືອແຫຼະລາວວ່າ ຊິຢູ່ນີ້ເຊົາສິ້ນຊີວິດແລ້ວ. ຂອງມັນນັ້ນເວົ້າແລ້ວກໍມື້ໄດ້ກິນ ມື້ບໍ່ໄດ້ກິນນາເຂົ້ານັ້ນກໍດີ ຄັນມື້ໄດ້ຫາໄດ້ແລ້ວກໍໄດ້ກິນ. ຕອນຢູ່ບ້ານລາວເນາະ. ຢູ່ບ້ານຢູ່ເຮືອນມັນ. ເຮືອນກໍທຸກຍາກ ອັນເຊື່ອບ່ອນນອນ ເຊື່ອໝອນບຸນຫົວກໍຍັງບໍ່ມີນະ. ເຂົາໄປທ່ອງເບິ່ງຂ້າງໃນ ເອົາແຕ່ກະດາດນີ້ນະ ອັນເຮັດຝານະ ກະດາດອັນນີ້ນະ. ໂອ້ ເຂົາກໍທ່ອງ ໂອ້.